ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ ຂໍໃຫ້ຢູ່ດີມີແຮງເດີພໍ່ແມ່ພີ່ນ້ອງເອີຍ. ສຳລັບຕອນເຊົ້າມື້ນີ້ເຮົາກະຍັງຢູ່ໃນໄຮ່ ມື້ນີ້ກະຊິກະກຽມໄປຢາມເບິ່ງແຫ້ວນີ້ແຫຼະ ແຫ້ວໂຕເຮົາໃສ່ໄວ້ມື້ວານນີ້ເນາະ. ຫຼັງຈາກຢາມແຫ້ວແລ້ວ ແລ້ວກະຊິເສຍຫຍ້າຕໍ່ ບາງເທື່ອກະຄາຍຫຍ້າລອບສອງ ເພາະວ່າຫຍ້າກະເລີ່ມຂຶ້ນແລ້ວ. ສາລີເຂົ້າໂພດຂອງເຮົາໃກ້ຈະໄດ້ກິນແລ້ວ ຊິຍ່າງໄປຢາມເບິ່ງ. ປ້າ ສະອອນເບິ່ງສາລີນີ້ດົກ ປີນີ້ນີ້ ຄັນລົມບໍ່ພັດນີ້ໜ້າຈະໄດ້ກິນ. ພໍ່ແມ່ເບິ່ງ ເຂົ້າກະສູງເຕີບ. ປ້າ ແນ່ ພໍ່ແມ່ເບິ່ງ ມື້ຄືນນີ້ໂຕນີ້ແຫຼະ ໂຕນີ້ອີກມັນມາກິນ ຈັກໂຕໜູໂຕຫຍັງມັນກັດນີ້ ລົ້ມຖ້ວນເລີຍ ຕົ້ນກະໂພດນີ້. ໂອ້ ແນ່ ມັນກັດຕົ້ນພໍດີລົ້ມອັນນັ້ນເລີຍ. ອ້າວ ນີ້ນ້ອງບໍ່ພາເບິ່ງ ໄດ້ກິນຢູ່ບໍ່ແບບນີ້? ຫັ້ນ ໂຕນີ້ໂຕມື້ຄືນນີ້ ຕອນເຮົາໄປເຍືອງນີ້ບໍ່ເຫັນ ມັນກັດໂຕນີ້ເລີຍ. ໂອ້ ຈັກໂຕໜູຈັກສັດຫຍັງ. ບ່າວຕ້ອມກະລາວໃສ່ກັບແຖວນີ້ເບິດ ແຕ່ບໍ່ເຫັນຖືກ. ຄັນແນວນີ້ຕະຫຼອດນີ້ບໍ່ໄດ້ກິນແຫຼະ ສາລີຂອງເຮົາ. ຄັນວ່າແຫ້ງຮອດຍາມລະດູເຂົ້ານີ້ແຫ້ງ ບໍ່ໄດ້ກິນ. ປ້າ ພໍ່ແມ່ເອີຍ ແນ່ ໂຕນີ້ອີກ. ໂອ້ ຈັກສັດອີ່ຫຍັງ ບໍ່ໄດ້ກິນແບບນີ້ພໍ່ແມ່ເອີຍ. ໝຸ່ນອຸຍປຸຍເລີຍ ຕົ້ນນີ້ ຈັກສັດອີ່ຫຍັງ. ໂພ້ນ ໂອ້ ສັດອັນນີ້ນີ້ກິນຄືນໜຶ່ງສາມຕົ້ນ ຄືນໜຶ່ງສາມຕົ້ນ ມັນກິນ. ຕອນໄປເຍືອງມື້ຄືນນີ້ກະບໍ່ເຫັນ. ປ້າ ເອີ ຄັນເອົານີ້ຕະຫຼອດນີ້ບໍ່ໄດ້ກິນແຫຼະ ສາລີໂຕນີ້. ຍ່າງໄປເບິ່ງແຫ້ວໂຕເຮົາຫາງໄວ້. ນີ້ ແຫ້ວນີ້ຍັງຄືເກົ່າ ທັງສະຫຼາດແລະສັດອັນນີ້. ໂອ້ ບໍ່ຖືກພໍໂຕນີ້ ແຫ້ວຍັງຄືເກົ່າ. ໂອ້ ຄັນບໍ່ຕູນກໍສົງໄສໜູຫວາຍນີ້ແຫຼະ. ໄປຢາມເບິ່ງແຫ້ວກໍຍັງຄືເກົ່າ ບໍ່ຖືກຊ້ຳ. ໂຕ ສະຫຼາດອີ່ຫຼີສັດໂຕນີ້ນີ້ ຢາມເບິ່ງແຫ້ວກໍບໍ່ຖືກຊ້ຳ. ບ່າວຕ້ອມລາວໃສ່ອ້ອມແຄມໄຮ່ ອັນກັບກໍຫຼາຍຫຼັງ 20 ປາຍກວ່າຫຼັງ ບໍ່ຖືກເສີຍ. ຂະໜາດແປ້ນນີ້ຍັງເພິ່ນມາກິນ ຄັນວ່າແຮງຮົກນີ້ແຮງຄັກ. ຄັນມັນມາກັດແຕ່ລະມື້ ແຕ່ມື້ ມື້ໜຶ່ງສາມຕົ້ນ ສາມຕົ້ນ ມັນກະເບິດແຫຼະ. ໂອ້ ສັດອັນນີ້ຕັ້ງໂພດອີ່ຫຼີ. ສຽງທະນີຢູ່ຕີນພູພຸ້ນແຫຼະ. ດຽວຍ່າງຕໍ່ລອບສອງອີກ ເພື່ອເຮົາໄດ້ກິນນີ້ ບາງເທື່ອເປັນລອບທີສາມ ລອບທີສີ່ ຈັ່ງຄ່ອຍຮອດເດືອນ ຮອດຍາມເຮົາກິນ ເຮົາເກັບເຮົາກ່ຽວ. ຄ້າຍຄືຕົ້ນຂີ້ໝິ່ນ ຫາກບໍ່ແມ່ນຂີ້ໝິ່ນ. ຈັກຫຍ້າອີ່ຫຍັງ ໂຕນີ້ຂຶ້ນໄວຂະໜາດ. ຊ່ວງນີ້ກະຊິພັກຜ່ອນ ແຕ່ງຢູ່ແຕ່ງກິນນີ້ແຫຼະ. ມື້ນີ້ນີ້ບົດ ແດດບໍ່ອອກ. ຊ່ວງນີ້ປະມານ 9 ໂມງເນາະ. ທາງພູໂຕນັ້ນມີສຽງທະນີຮ້ອງ. ສ່ວນຜັກທອງຢູ່ນີ້ນີ້ ເຮົາຊິບໍ່ເດັດຍອດ ປະໃຫ້ມັນເປັນໝາກ ແລ້ວກະມີໝາກແຕງ ໝາກບວບ. ໝາກແຕງນີ້ກຳລັງນ້ອຍໆ ອີກ 20 ວັນນີ້ໜ້າຈະໃຫຍ່ແລ້ວ. ຂະໜາດໄຖຍັງແປ້ນ ຍັງສັດມາເສີຍ. ຂະໜາດແຮງຫົກຂຶ້ນນີ້ແຮງ. ຢູ່ສວນໂຕນີ້ນີ້ ມື້ນັ້ນນີ້ເຕັມສາລີ ດຽວນີ້ເບິດແລ້ວ ໂຕໂນ ຈັກໂຕໂນ ຈັກສັດຫຍັງ. ເຂົ້າເຮົາກໍບໍ່ໄດ້ລ້າງ ມັນສະອາດດີແລ້ວ ເຂົ້າບ້ານເຮົາ ເຂົ້າໄຮ່. ໂອ້ໂຫ ເຂົ້າກໍສຸກລຽບຮ້ອຍ. ກຽມເຮັດອາຫານແລ້ວບາດນີ້. ຜັກກາດກໍມີ ແຕ່ວ່າໄປຮອບນີ້ມີແຕ່ກິນຜັກທອງ ຍອດຜັກທອງນີ້ແຫຼະ ກັບຍອດບວບ. ໄດ້ ເລີດ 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 ຕັບຄັກແນ່. ອາຫານເຊົ້າມື້ນີ້ກະເຮົາໃສ່ຊີ້ນສາມເສັ້ນນີ້ແຫຼະ ຊິແກງໃສ່ກັບຜັກນີ້ແຫຼະ. ຊີ້ນໝູເຮົາຍ່າງໄວ້ ມັນແຫ້ງແລ້ວ ມັນສຸກແລ້ວ ເຮົາຍ່າງອັນນີ້. ໃສ່ອັນຫົວສີໄຄກ່ອນ ຈັ່ງເອົາໃສ່ຜັກອັນນີ້. ຊີ້ນເຮົາໃສ່ນຳຫຼັງ ເພາະວ່າຊີ້ນສຸກແລ້ວ. ຈ້າ ໜໍ່ໄມ້ກະ ມາ ມາ ພໍ່ແມ່ພີ່ນ້ອງກິນເຂົ້ານຳກັນ ກິນເຂົ້າເຊົ້າ ເຂົ້າເຊົ້າກາຍເປັນເຂົ້າທ່ຽງ ເພາະວ່າຊ່ວງນີ້ກະປະມານ 10 ໂມງແລ້ວ. ມາ ມາ ພໍ່ແມ່ເອີຍ ກິນເຂົ້າຢູ່ນອກກະຕູບນີ້ແຫຼະ. ອາຫານການກິນກະບໍ່ມີຫຍັງຫຼາກຫຼາຍ. ກິນແຕ່ຕົ້ມແຕ່ແກງ. ອາຫານການກິນກໍປະມານນີ້ແຫຼະ. ຂອງກິນນີ້ ຄວາມຈິງເຮົາກໍຢາກເຮັດຫຼາຍຊະນິດ ແຕ່ເຮົາບໍ່ມີ. ສ່ຳໃດເຮົາມີ ເຮົາເຮັດກິນສ່ຳນັ້ນ. ເຮົາເຮັດຫຼາຍເມນູມັນເປືອງ. ອີກຢ່າງກໍເຮົາບໍ່ມີນີ້ແຫຼະ. ເຮົາເຮັດກິນສ່ຳວ່າເຮົາອີ່ມທ້ອງພໍ. ຊ່ວງນີ້ພໍດີກິນເຂົ້າແລ້ວ ແລ້ວກະຊິພາລູກເມຍເຂົ້າປ່າ ໄປຫາໜໍ່ຂ່ານີ້ແຫຼະ ໄປຫາເຫັດ ເພື່ອເອົາເມືອກິນຢູ່ບ້ານນີ້ແຫຼະ. ເອົາ ຈັ່ງໃດ ພໍ່ແມ່ພີ່ນ້ອງທຸກຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາແຕ່ຕົ້ນຈົນຈົບ ຈັ່ງໃດກໍຂໍໃຫ້ຢູ່ດີມີແຮງ ຈົ່ງມີສຸຂະພາບແຂງແຮງ ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຢ່າເຈັບຢ່າຈົນພີ່ນ້ອງເອີຍ ໃຫ້ລ່ຳໃຫ້ລວຍ. ຂໍຂອບໃຈຫຼາຍໆ.